ພໍບັດນີ້ຊິຂຶ້ນໝາກປາງພີ່ນ້ອງ. ຂຶ້ນນຳເຄືອມັນຫັ້ນເດ. ເຄືອຄືເກົ່າແລ້ວ ເຄືອແກ້ວມັນນະ ຂຶ້ນຍາກ ແຕ່ມັນຕົ້ນມັນກໍຂຶ້ນງ່າຍຢູ່ພີ່ນ້ອງ ເຂົາຂຶ້ນຫຼາຍໆ ຈົນແປນເບິດເລີຍ ຂຶ້ນທາງໃດກໍໄດ້ດົກຢູ່. ຜູ້ຄິດຢາກນີ້ກໍວ່າອັນນັ້ນ ຊິເອົາອັນນັ້ນໄປຕົ້ນໄປຕັ້ງຢູ່ເຮືອນບໍ່ໄດ້ ຄັກຂະໜາດ ຫຼົ່ນປານດິນເລີຍພີ່ນ້ອງ. ໂອ້ ໂອ້ ເນົ່າເບິດ ປານຂີ້ດິນເບິດເລີຍ. ໂອ້ ໂອ້ ຊິຂຶ້ນເອົາປາງບັດນີ້ພີ່ນ້ອງ. ແມ່ນ ຢ່າງໝາກປາງເນາະ. ເອົາປາງ ໝາກຢາງ ໝາກປາງ ໝາກໄຟ ໝາກໄຟບໍ່ໄດ້ກິນແລ້ວ ເລາະສອງມື້ແລ້ວບໍ່ໄດ້ກິນສັກໜ່ອຍ. ມື້ນີ້ເລາະມາບັງເອີນພໍ້ຕົ້ນໝາກປາງ ບໍ່ໄດ້ຮູ້ຈັກ ບໍ່ໄດ້ເຫັນດອກ ເລາະສະຫຼົບພົບພໍ້. ຫວານເຕີບ ຈັກວ່າຫວານນຳຍ່າງເມື່ອຍ ຈັກວ່າຫວານນຳຕົ້ນມັນອີ່ຫຼີກໍບໍ່ຈັກ. ຫວານນຳຕົ້ນມັນອີ່ຫຼີກໍແມ່ນກິນຫຼາຍປີ ທາງເຂົາຂຶ້ນຈົນແປນເບິດພີ່ນ້ອງເອີຍ. ເອົາເມືອໄວ້ກິນສົ້ມ. ຖ້າມັນສົ້ມກໍເມືອໄວ້ກິນສົ້ມ ມັນຫວານກໍກິນໄປເລີຍ. ຫວານ. ຫາເຈົ້ານາຍ ຖ້າເກັບ ຖ້າເກັບ ເກັບເດີ ກິນຮອດກ່ອນ. ລູກອະ ເອົາໜ່ວຍມັນໄປປູກມາເນາະ. ບໍ່ ບໍ່ ໂອ້ຍ ກິນຍາກແທ້. ເພື່ອຊິເປັນເນາະ. ໂອ້ຍ ດົກແທ້ວ່າ ອັນນັ້ນ ເຮັດຊື້ເຮັດຂາຍນີ້ກໍໄດ້ຫຼາຍໂລ. ຈົນກ້ຽງ ເອົາຂຶ້ນຈົນກ້ຽງ. ຕ້ອງການເປັນໂລບໍ່ນີ້? ໄດ້ ບໍ່ເອີ ໄດ້ຊື້ ລາວມາບ້ານລາວ ລາວເອົາມາໃຫ້ໝາກປາງ ປາງຫວານ ໂລ 10 ພັນລາວວ່າ ແມ່ລາວຂາຍ. ກູຮູ້ວ່າມັນເປັນເຄືອ ແທ້ມັນເປັນຕົ້ນມາໝາກກັນ. ປາງເປັນຕົ້ນ ໝາກຢາງເປັນເຄືອ ຫັ້ນແຫຼະ ໄມ້ເອັດເປັນເຄືອ. ຫັ້ນແຫຼະ ເພາະວ່າຂ້ອຍຄິດວ່າມັນເປັນເຄືອ ເຂົາຂາຍໂລ 10 ພັນ. ໂອ້ ໃສ່ຫົວກົກໝາກໄຜ່ ວ່າຈື່ຄັກແທ້. ຈະບໍ່ເບິ່ງຊິ ຊິບໍ່ໄປນຳດອກດອກ ເຈົ້າຈື່ເນາະວ່າຊັ້ນ. ໂອ້ຍ ຮອດແລ້ວ ຮອດແລ້ວ ໝວກນີ້ກໍບໍ່ມີປົດແຕ່ລະເທື່ອ. ເອີ ເກັບເດີ. ເຂົາບໍ່ຫ້າມມັນລົງຈັກເທື່ອເນາະ. ບໍ່ດີໆແລ້ວ ເຂົາບໍ່ຫ້າມ. ແມ່ນ ເອົາເດີ ໄອ້ຄຳ ໃຫ້ມັນເປັນພວກ ເປັນພວກ. ນີ້ພີ່ນ້ອງ ໄດ້ຫຼາຍ ຝົນມັນຫຼົ່ນ ພຸ້ນ ພຸ້ນ ຫັ້ນຄົນເກັບ. ຢ່າຖ່າຍເອົາຕິລະ. ພີ່ນ້ອງເອົາແຫຼະ ຍັງໄງ ຈະອອກຈາກກະທົງ. ຫັ້ນຄົນຂຶ້ນ. ເບິ່ງໆເດີພີ່ນ້ອງ ວິທີເອົາລົງມັນຈັ່ງກິນແຊບ. ວິທີເອົາໝາກປາງບໍ່ໃຫ້ມັນບອບຊ້ຳ. ແຕ່ລະເທື່ອ ວິທີເອົາລົງບໍ່ໃຫ້ມັນສົ້ມ ເອົາລົງໃຫ້ມັນກິນແຊບ. ຕາເບິ່ງເດີ ວ່າຊິເຮັດແນວໃດ. ເປັນຫຼາຍໆພຸ້ນ ສຸເຄືອຢູ່. ນີ້ໆໆ ນີ້ເນາະ ວິທີເອົາລົງ ບໍ່ໃຫ້ມັນສົ້ມ ມັນຈະກິນແຊບ ເອົາລົງນັ້ນ. ຖ້າເຮົາຖິ້ມລົງໃຫ້ມັນສົ້ມ ຕົວມັນຫຼົ່ນ ມັນຖືກຂີ້ດິນແລ້ວມັນສົ້ມ ມັນແຕກ ມັນແຕກ ມັນແຕກແລ້ວມັນສົ້ມ. ຄັນຊິເວົ້າແທ້ໆ ກໍຄິດວ່າຄືຊິແມ່ນມັນເປັນນຳອັນນັ້ນ ຫັ້ນ ເອົາລົງຮອດເຄິ່ງເດີພີ່ນ້ອງເອີຍ. ຂອງໄມ້ ຂອງໄມ້ ນີ້ຍ່າງມາໃຫ້ພີ່ນ້ອງເບິ່ງກະຖົງຢາງ ສອງຖົງນີ້. ຮຽບຮ້ອຍ ໝາກປັງປ່າພີ່ນ້ອງ. ຈົບ. ເວລາທີ່ເຄືອໂຕນີ້ບໍ່ໃຫຍ່ ເຄືອໂຕນີ້ໃຫຍ່ ຊິລົງນຳເຄືອໃຫ້ພີ່ນ້ອງເບິ່ງ ປຶບ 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 ແບບລືມອາຍເລີຍ. ຍ່າງໄປ ຍ່າງໄປເລີຍ. ອີຫຍັງໝໍນີ້? ໄປໂດນຍ່າງໄປ ບໍ່ໄດ້ເລືອກເດີ ມືກ້ອງ ມືກ້ອງສີຟ້າ. ຫຼົ່ນແຖວດິນພຸ້ນ. ພຸ້ນ ຄົນຂຶ້ນລົງລະ. ລົງກ່ອນ ນ້ອງເອີຍ ຂຶ້ນມາຕັ້ງ ຂຶ້ນມາຕັ້ງອີ່ເລີຍ ຂຶ້ນເຂົ້າບັດນີ້ ເຄືອຂາດໄປເນາະ ເຄືອຂາດຄຸມດິນປຶບໄປເລີຍ ນ້ອງເອີຍ. ສຸກຫຼາຍໆ. ຫຶ ມັນຊິໜາກຫຼາຍ. ໂອ້ ງາມັນ ມັນສຸກ. ມັນໂພນຄືລິເນາະ. ຕົກຊະເນາະ ເອົາແຕ່ເສຍແຂນມັນຕົກ. ມື້ກ່ອນຂຶ້ນໝາກຢາງ ມື້ນີ້ຂຶ້ນໝາກປາງ ຫາໝາກໄຟກໍບໍ່ເຫັນ ມື້ກ່ອນກໍໄດ້ ສອງມື້ແລ້ວເລາະໝາກໄຟ ບໍ່ໄດ້ກິນພໍມື້. ຈົບ. ແຕ່ວ່າມາມື້ນີ້ພໍ້ທັງໝາກໄຟ ແຕ່ວ່າໝາກໄຟກໍເຂົາເອົາເບິດແລ້ວແຫຼະ. ນີ້ ງາມຫຼາຍ. ນີ້ ຕົ້ນໝາກໄຟກໍຢູ່ໃກ້ໆ ທາງພາໄປເບິ່ງ. ໄປເລາະມື້ນັ້ນສອງມື້ ຕອນນັ້ນສອງມື້ບໍ່ໄດ້ກິນພໍໜ່ວຍ. ມາມື້ນີ້ມາພໍ້ໝາກປາງໂດຍທີ່ວ່າບັງເອີນ. ນີ້ເດ້ ໝາກໄຟ ໂອ້ ອັນເດ້. ນີ້ເດ້ ນີ້ເດ້ ນີ້ເດ້. ໄກໂພດ ຊູມເຂົ້າບໍ່ໄດ້ ບໍ່ເຖິງ. ສອງຜົວເທົ່ານັ້ນ ເຂົາເອົາເບິດແຫຼະ. ຫວານຢູ່ບໍ່ໝາກໄຟນີ້? ເລາະຕອນນັ້ນສອງມື້ບໍ່ພໍ້ ມາມື້ນີ້ພໍ້ໝາກປາງ ແລ້ວກໍພໍ້ທັງໝາກໄຟ ໝາກໄຟເຂົາເອົາເບິດ. ໝາກປາງຍັງສຸກບໍ່ຄັກ ຂຶ້ນເອົາກໍເລືອກເອົາເດ້. ກໍໃນກະຕ່ານີ້ອາດຊິສົ້ມ ເພາະວ່າມັນແຕກ ມັນຫຼົ່ນ. ພວກຢູ່ລ່າງກິນ ໂອ້ ກອງກິນປູນເລີຍ ກົວກະຮອກກະແຕ. ລອງຊິມໝາກໄຟກ່ອນ ໝາກປາງກິນອີ່ມລະ. ມີແຕ່ນວນໝາກໄຟກໍໄດ້ ໂອ້ຍ ມັນບໍ່ເຫັນຊ້ຳ. ມັນແບບ ຮະ ເອົາມານຳກັນ ນຳກັນ. ໂອ້ ຫວານເດີ ຫວານອີ່ຫຼີເນາະ. ຍັງອີກເດ້ສອງສາມ ອັນນ່າ ຜົວ ມັນເອົາບໍ່ໄດ້ ມັນເອົາບໍ່ໄດ້. ເອົາບໍ່? ນີ້ພີ່ນ້ອງ ໝາກໄຟ ເອົາບໍ່? ຊິດູຂຶ້ນ. ມັນໜ້ອຍດຽວ. ເອົາ ໄຂ່ກັນຫວານອີ່ຫຼີ. ສ່ຳນີ້ແຫຼະພີ່ນ້ອງ ບາຍ ຂອບໃຈທີ່ເຂົ້າມາເບິ່ງຈົນຈົບ.